ພິທີປິດຊຸດອົບຮົມທິດສະດີການເມືອງ ການປົກຄອງໄລຍະສັ້ນ 10 ວັນ ຊຸດທີ 27 ໃຫ້ກັບເລຂາພັກບ້ານ ພາຍໃນແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 27 ຕຸລາ 2025 ທີ່ຫໍປະຊຸມໂຮງຮຽນການເມືອງການປົກຄອງແຂວງ. ພາຍໃຕ້ການເປັນປະທານຂອງທ່ານ ເພັດສະໄໝ ໄຊຍະທິຈັກ ຄະນະປະຈຳພັກແຂວງ, ມີບັນດາຄະນະອຳນວຍການໂຮງຮຽນ ພ້ອມດ້ວຍສຳມະນາກອນທີ່ເປັນຄະນະເລຂາພັກບ້ານ ພາຍໃນແຂວງເຂົ້າຮ່ວມຝຶກອົບຮົມ ຈຳນວນ 33 ສະຫາຍ, ຍິງສອງສະຫາຍ. ໃນພິທີ ທ່ານ ສົມນຶກ ຫຼອງອ່ອນ ຮອງຫົວໜ້າໂຮງຮຽນການເມືອງການປົກຄອງແຂວງ ໄດ້ຂຶ້ນຜ່ານບົດລາຍງານປິດຊຸດອົບຮົມວ່າ ຫຼັກສູດທິດສະດີການເມືອງລະບົບ 10 ວັນ ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດກຳນົດ ໃນນີ້ໄດ້ດຳເນີນການຝຶກອົບຮົມລວມທັງໝົດ 19 ຫົວຂໍ້, ມີເກົ້າຫົວຂໍ້ວິທະຍາສາດຂອງແຂວງ, ມີວາລະແຫ່ງຊາດສອງຫົວຂໍ້, ຫົວຂໍ້ບັນຫາສີເຖື່ອນ ແລະ ບັນຫາອື່ນໆທີ່ມີຄວາມສຳຄັນ. ຊຸດຝຶກອົບຮົມດັ່ງກ່າວມີຊົ່ວໂມງຮຽນທີ່ຄູອາຈານຂຶ້ນບັນຍາຍໃນຫົວຂໍ້ຕ່າງໆ ລວມມີທັງໝົດ 28 ຊົ່ວໂມງ, ສົນທະນາແລກປ່ຽນກັບນັກຝຶກອົບຮົມ 21 ຊົ່ວໂມງ, ລວມທັງໝົດ 7 ວັນ 49 ຊົ່ວໂມງ. ເປົ້າໝາຍໃນການຈັດຊຸດຝຶກອົບຮົມໃນຄັ້ງນີ້ ກໍເພື່ອໃຫ້ຜູ້ເຂົ້າຮ່ວມຝຶກອົບຮົມສາມາດກຳໄດ້ຄວາມຮູ້ພື້ນຖານທາງດ້ານທິດສະດີ ແລະ ພຶດຕິກຳຕົວຈິງ ມາສົມທຽບກັບໜ້າວຽກທີ່ໄດ້ຈັດຕັ້ງປະຕິບັດ. ຜ່ານການດຳເນີນການຮຽນການສອນຕາມເວລາທີ່ໄດ້ກຳນົດໄວ້ ເຫັນວ່າແຕ່ລະຫົວຂໍ້ທີ່ນຳມາຝຶກອົບຮົມ ໂດຍສະເພາະແມ່ນເກົ້າຫົວຂໍ້ວິທະຍາສາດຂອງແຂວງ, ນັກຝຶກອົບຮົມມີຄວາມເຂົ້າໃຈ 67 ກວ່າສ່ວນຮ້ອຍ, ວາລະແຫ່ງຊາດ 68 ກວ່າສ່ວນຮ້ອຍ. ໂດຍລວມແລ້ວ ສຳມະນາກອນທີ່ເຂົ້າຮ່ວມການຝຶກອົບຮົມ ແມ່ນມີຄວາມຮັບຮູ້ເຂົ້າໃຈຕໍ່ເນື້ອໃນຫົວຂໍ້ໃນດ້ານຕ່າງໆ ຢູ່ໃນລະດັບທີ່ດີຫຼາຍ. ໂອກາດດັ່ງກ່າວ, ທ່ານ ເພັດສະໄໝ ໄຊຍະທິຈັກ ຄະນະປະຈຳພັກແຂວງ ຍັງໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍມາຍັງຄະນະອຳນວຍການໂຮງຮຽນ ພ້ອມດ້ວຍສຳມະນາກອນທີ່ໄດ້ເອົາໃຈໃສ່ຈັດຕັ້ງປະຕິບັດການຮຽນການສອນຢ່າງມີຜົນສຳເລັດຕາມຈຸດປະສົງຄາດໝາຍທີ່ວາງໄວ້. ພ້ອມດຽວກັນນັ້ນ, ທ່ານຍັງໄດ້ຮຽກຮ້ອງມາຍັງສຳມະນາກອນທີ່ສຳເລັດການຝຶກອົບຮົມໃນຄັ້ງນີ້ ຈົ່ງໄດ້ນຳເອົາບົດຮຽນ ແລະ ຄວາມຮູ້ທີ່ຜ່ານການຝຶກອົບຮົມໃນຄັ້ງນີ້ ນຳໄປຈັດຕັ້ງປະຕິບັດ, ໝູນໃຊ້ເຂົ້າໃນວຽກງານພາຍໃນຮາກຖານທ້ອງຖິ່ນຂອງຕົນ ໃຫ້ເກີດດອກອອກຜົນ ແລະ ມີຜົນສຳເລັດໃນຕໍ່ໜ້າ, ແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆ ມີຄວາມຖືກຕ້ອງ, ສອດຄ່ອງຕາມທິດທາງແຜນການທີ່ພັກ ແລະ ລັດວາງໄວ້ໃນແຕ່ລະໄລຍະ. ຫຼັງຈາກນັ້ນ, ໃນຕອນທ້າຍຂອງພິທີ, ທ່ານປະທານກອງປະຊຸມຍັງໄດ້ໃຫ້ກຽດມອບໃບຢັ້ງຢືນຜົນສຳເລັດຊຸດຝຶກອົບຮົມທິດສະດີການເມືອງການປົກຄອງໄລຍະສັ້ນ 10 ວັນ ຊຸດທີ 27 ໃຫ້ກັບເລຂາພັກບ້ານທີ່ເຂົ້າຮ່ວມ ຈຳນວນ 33 ສະຫາຍທີ່ສຳເລັດການຝຶກອົບຮົມ.